ອ້າວ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ບ່າວສົມບູນຈະມາຕອບ ມີ FC ທ່ານໜຶ່ງນະ ທ່ານຜູ້ຊົມ ເຄີຍຄອມເມັນຖາມບ່າວສົມບູນວ່າ ບ່າວສົມບູນເປັນຄົນບ້ານໃດ ຖິ່ນຖານບ້ານເກີດເມືອງນອນນະພີ່ນ້ອງ. ບ່າວສົມບູນກໍຈະຕອບໃຫ້ FC ນະ ເຂົ້າໃຈກະຈ່າງແຈ້ງເລີຍວ່າ ບ່າວສົມບູນນະເປັນຄົນຖິ່ນຖານບ້ານເກີດເມືອງນອນຢູ່ເຂດເມືອງຈຳພອນເດີພີ່ນ້ອງເດີ. ແຕ່ວ່າບ່າວສົມບູນອອກຈາກບ້ານໄປກະໄດ້ຫຼາຍປີແລ້ວໄດ໋ພີ່ນ້ອງເດ້ ໄດ້ປະມານຢູ່ 24 ປີນີ້ລະ 24 ປີແລ້ວພີ່ນ້ອງ. ບໍ່ແມ່ນວ່າຂອງງ່າຍໆເນາະ ອອກຈາກບ້ານໄປ 24 ປີ ຍ່າງເຂົ້າ 25 ປີນີ້ ໜີຈາກບ້ານນະ. ອັນນີ້ທາງຫຼັງນີ້ກໍຄືພາບບັນຍາກາດບ້ານບ່າວສົມບູນເອງແຫຼະພີ່ນ້ອງເອີຍ. ບ່າວສົມບູນອອກຈາກບ້ານໄດ້ຫຼາຍປີ ຄືດັ່ງບ່າວສົມບູນເວົ້າ ການປ່ຽນແປງຂອງບ້ານກະປ່ຽນໄປຫຼາຍໄດ໋ພີ່ນ້ອງເອີຍ. ການດຳລົງຊີວິດຂອງພໍ່ແມ່ປະຊາຊົນບໍ ຫຼືວ່າບ້ານເຮືອນ ແລະກະການພັດທະນາກະປ່ຽນແປງໄປຫຼາຍ. ຕັ້ງແຕ່ຄາວກ່ອນນະພີ່ນ້ອງ ແຕ່ຄາວຢູ່ບ້ານເຂດທາງຫຼັງນີ້ ທາງເບື້ອງນີ້ນະ ບໍ່ທັນມີເຮືອນໃດ. ຊ່ວງທີ່ວ່າບ່າວສົມບູນຢູ່ບ້ານນະ ເຮືອນເຂດນີ້ນະ ແຕ່ກ່ອນນະບໍ່ທັນມີເຮືອນໃດ ຊ່ວງຢູ່ບ້ານເດີພີ່ນ້ອງເດີ. ຫຼັງຈາກຫ່າງໄປ 25 ປີ ເຮືອນນີ້ວ່າບ່າວສົມບູນກັບມາບ້ານອີກນີ້ ເຮືອນນີ້ເຕັມເລີຍ ຢຽບເສັ້ນທາງເຂົ້າມາພຸ້ນລະ ຈົນຮອດພີ້. ແຕ່ກ່ອນນີ້ເຂດນີ້ນີ້ ຈຸດນີ້ນີ້ ເປັນບ່ອນທີ່ວ່າອອກກຳລັງກາຍຂອງໄວໜຸ່ມໃນບ້ານເດ້. ໄວໜຸ່ມເຂົາຈະແລ່ນເຕະບານຕາມຕົວນີ້ແຫຼະ. ແຕ່ກ່ອນມັນບໍ່ທັນມີເຮືອນເດ້ພີ່ນ້ອງເດ້ ແຕ່ວ່າຕອນນີ້ເຮືອນເຕັມເບິດແລ້ວພີ່ນ້ອງເອີຍ. ຍັງມີເລື່ອງໜຶ່ງທີ່ FC ຖາມບ່າວສົມບູນນະພີ່ນ້ອງ ອັນວ່າບ້ານບ່າວສົມບູນນະກະຄືວ່າພໍຢູ່ພໍເຊົານະ ແບບວ່າການພັດທະນາກະເຂົ້າທົ່ວເຖິງ ແຕ່ວ່າເປັນຫຍັງບ່າວສົມບູນຄືໄປດຳລົງຊີວິດຢູ່ເຂດຊົນນະບົດ? ເຂດນັ້ນນະ ເປັນເຂດທີ່ວ່າບ່າວສົມບູນລົງດຳລົງຊີວິດເຮັດວຽກເດີພີ່ນ້ອງເດີ. ບ່າວສົມບູນລົງໄປເຮັດວຽກປະຕິບັດໜ້າທີ່ຢູ່ເຂດນອກ ເຂດຫ່າງໄກສອກຫຼີກນະ ກໍເລີຍວ່າໄດ້ເຄື່ອນໄຫວຖ່າຍວິຖີຊີວິດຂອງຊົນເຜົ່າບຣູໃຫ້ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວໄດ້ເບິ່ງນະ. ແຕ່ຄວາມຈິງແລ້ວ ບ່າວສົມບູນກໍຢູ່ບ້ານໂຕນີ້ແຫຼະ ບ້ານນີ້ແຫຼະ ບ້ານນີ້ກໍຊື່ວ່າບ້ານດົງດອກໄມ້ເດີພີ່ນ້ອງ. ຊ່ວງແລກໆ ຊ່ວງທຳອິດອີ່ຫຼີທີ່ວ່າລົງເຮັດໜ້າທີ່ຢູ່ເຂດຈຸດສຸມຈຽງຕູບນະ ບ່າວສົມບູນກໍຮູ້ສຶກວ່າທຳອິດອີ່ຫຼີນະພີ່ນ້ອງ ຮູ້ສຶກວ່າຄິດຮອດບ້ານນະ ແຕ່ທຳອິດນະ ຄິດວ່າຢາກໂຕນມານະພີ່ນ້ອງ ຢາກກັບມາຢູ່ບ້ານເຮົາ. ແຕ່ວ່າພໍຢູ່ໄປຢູ່ໄປ ໄດ້ຮູ້ວັດທະນະທຳ ຮູ້ຮີດຄອງປະເພນີຂອງຊົນເຜົ່າບຣູ ແລ້ວກະໄປມັກລູກສາວເຂົາເຈົ້າອີກນະພີ່ນ້ອງ ກໍເລີຍວ່າພໍຢູ່ໄປນະ ກໍເລີຍມີໃຈສູ້ຕໍ່ໄປ ອົດທົນຢູ່ເຂດນັ້ນກໍຈົນວ່າໄດ້ 5 ປີນີ້ ອັນຢູ່ເຂດຈຸດສຸມຈຽງຕູບ ເຂດຊົນນະບົດນະພີ່ນ້ອງ. ແຕ່ວ່າມື້ນີ້ນະ ກໍກັບມາຢ້ຽມບ້ານ ມາເຫັນພີ່ເຫັນນ້ອງ ມາເຫັນອັນທຳມະຊາດບ້ານທົ່ງຂອງບ້ານເຮົາເຂດຊົນນະບົດປານນີ້ ກໍມີຄວາມສຸກອີກແບບນະພີ່ນ້ອງ. ແຕ່ວ່າຄັນໄປເຫັນເຂດພູດອຍນະພີ່ນ້ອງ ໄປຢູ່ເຂດພູດອຍ ເຫັນພູເຫັນຜາ ກໍມີຄວາມສຸກອີກແບບໃດ. ແຕ່ວ່າຖາມວ່າຢູ່ບ່ອນໃດມີຄວາມສຸກແທ້ນະ ບ່າວສົມບູນຈະຕອບວ່າ ກະມີຄວາມສຸກເບິດທຸກບ່ອນນະພີ່ນ້ອງ. ຢູ່ບ້ານນອກເຂດນີ້ ເຂດທົ່ງໄຮ່ທົ່ງນານີ້ກະມີຄວາມສຸກ ໄປຢູ່ຊົນນະບົດກະມີຄວາມສຸກພີ່ນ້ອງເອີຍ. ອັນນີ້ກະມັນກະຂຶ້ນກັບການເຮົາວາງໂຕໃຫ້ເຂົ້າກັບສະພາບແວດລ້ອມ ກັບສັງຄົມ. ຖ້າວ່າເຮົາວາງໂຕບໍ່ເຂົ້າກັບພື້ນຖານນະ ກັບຂອບເຂດ ເຮົາກໍຈະຢູ່ຍາກນະ. ຖ້າວ່າເຮົາວາງໂຕສະບາຍ ເຂົ້າກັບສະພາບແວດລ້ອມໄດ້ດີ ກະເຮັດໃຫ້ເຮົານະກະມີຄວາມສຸກ ກະຢູ່ໄດ້ກະສະບາຍ. ເພາະວ່າປະຊາຊົນ ຖ້າສົມທຽບໃສ່ເຂດຊົນເຜົ່າບຣູກັບເຂດນີ້ນະ ຊົນເຜົ່າບຣູເຂົາເຈົ້າຈະມີນ້ຳໃຈຫຼາຍກວ່າເຮົາອີກພີ່ນ້ອງ. ເພາະວ່າເຂົາເຈົ້າລະດັບການສຶກສາເຂົາເຈົ້າກະຍັງບໍ່ທັນສູງປານໃດພີ່ນ້ອງເອີຍ. ບາງຄົນກະບໍ່ທັນຮູ້ໜັງສື ແລ້ວກະພາສາລາວເຂົາເຈົ້າກະບໍ່ທັນຮູ້ປານໃດນະ. ທ່ານຜູ້ຊົມ ບ່າວສົມບູນສົມທຽບວ່າ ຢູ່ຈຸດນັ້ນນະ ກະມີຄວາມສຸກໃນແບບ ຄືແບບວ່າ ເຮົາຍ້ອນຍຸກລົງໄປປະມານ 10 ປີ ຫຼື 20 ປີຫຼັງນະ. ອັນນີ້ແມ່ນຄວາມຮູ້ສຶກເນາະພີ່ນ້ອງເນາະ. ແຕ່ສຳລັບຄລິບນີ້ກະ ບ່າວສົມບູນກະໃຫ້ຄວາມກະຈ່າງແຈ້ງກັບ FC ສ່ຳນີ້ນະທ່ານຜູ້ຊົມເດີ. ເພາະວ່າມີ FC ຖາມມາ ແລ້ວບ່າວສົມບູນກໍຕອບໃຫ້ FC ຮູ້ຈັກເນາະ ບ້ານຖິ່ນດິນນາຂອງບ່າວສົມບູນ. ສຳລັບຄລິບນີ້ກໍຂໍຂອບໃຈ ຂໍຈົບສ່ຳນີ້ເດີພີ່ນ້ອງເດີ. ຢ່າລືມຕິດຕາມຜົນງານບ່າວສົມບູນໄວ້ ໃຫ້ກຳລັງໃຈບ່າວສົມບູນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍຂອບໃຈ.